ທ່ານຜູ້ຊົມ, ຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການສີສັນຕະຫຼາດລາວເນາະ, ມາພົບກັນເປັນປະຈຳແບບນີ້ທຸກໆວັນເສົາກັນເລີຍ, ເລີ່ມຕັ້ງແຕ່ເວລາ 12:30 ຈົນເຖິງເວລາ 13 ໂມງເນາະ, ຢູ່ທີ່ສະຖານີເດີມແບບນີ້ວ່າຊັ້ນຊະ. ມື້ນີ້ໂນລີມາເປີດລາຍການຜູ້ດຽວ ເນື່ອງຈາກວ່າໜຸ່ມເອກເພິ່ນຄາໄປທ່ຽວໄປຫຼິ້ນ, ບໍ່ຮູ້ວ່າໄປເກົາຫຼີ ຫຼື ໄປຍີ່ປຸ່ນວ່າຊັ້ນຊະ. ເພາະວ່າເພິ່ນວ່າໃນໄລຍະຂອງສີສັນແຟຊັ່ນເນາະ, ໂນລີຄາວຽກຕິດພາລະກິດ, ເພິ່ນກໍເລີຍວ່າມີພິທີກອນຮັບເຊີນ. ໃນໄລຍະນີ້ເພິ່ນກໍເລີຍໂຍນໃຫ້ໂນລີມາດຳເນີນລາຍການຜູ້ດຽວ. ເອື້ອຍໂນລີ ເອື້ອຍໂນລີ. ຫາກໍວ່າມີສຽງກໍວ່າວ່າຊັ້ນ. ຂ້ອຍຕົກໂຍນ. ທ່ານຜູ້ຊົມສັງເກດຫຸ່ນ ເອີຍ ສັງເກດເຄື່ອງນຸ່ງ. ໄປໃສ? ຊິໄປເກົາຫຼີ. ຊິໄປເກົາຫຼີ ບັງເອີນວ່າຕົກໂຍນກ່ອນ ເລີຍວ່າ ບໍ່ມີເງິນ ບໍ່ມີເງິນຊື້ປີ້ຍົນບໍ? ບໍ່ແມ່ນ ທີ່ຈິງຂ້ອຍນະເປັນຄົນທີ່ວ່າຮັກສາສຸຂະພາບ ແລ້ວກໍອີກຢ່າງໜຶ່ງກໍແບບ ຕົວເອງນີ້ກໍສຸຂະພາບບໍ່ຄ່ອຍດີ ຍາມໜາວແບບຊີ້ກໍຕ້ອງແບບຮັກສາສຸຂະພາບຕົວເອງແດ່ ບໍ່ຄືຕົວເອງໄຂມັນຫຼາຍ ແລ້ວບໍ່ຮັກສາສຸຂະພາບຕົວເອງຈັກເທື່ອ. ທ່ານຜູ້ຊົມ ເນື່ອງວ່າອາກາດໜາວເນາະ ຂອງ ວ່າ ແລ້ວຕອນນີ້ສະບາຍດີທ່ານຜູ້ຊົມກ່ອນເນາະ. ສະບາຍດີເນາະ ມື້ນີ້ເອກມາແລ້ວເນາະ ເຖິງວ່າຊິຕົກ ເຖິງວ່າຊິຕົກຍົນກໍຊ່າງເນາະ ແຕ່ກໍມາມອບຄວາມມ່ວນຊື່ນ. ບໍ່ມີເງິນຊື້ປີ້ຍົນ ບອກແລ້ວ. ເຈົ້າເນາະ ເອົາເປັນວ່າຕອນນີ້ພວກເຮົາສອງຄົນຈະພາທ່ານຜູ້ຊົມນັ້ນໄປໄລຍະທຳອິດທີ່ ໄລຍະທຳອິດນີ້ແບບເຮົາຢາກຮູ້ເລື່ອງແບບ ຊິພາທ່ານຜູ້ຊົມນັ້ນໄປແບບໂຮງແຮມ ໂຮງແຮມກັນແດ່ເນາະ ໃຫ້ກັບເຂົ້າກັບການສະໄຕລ໌ການແຕ່ງໂຕ. ເປັນຕາຫົວເນາະ ຕົກຍົນແທ້ ບໍ່ມີເງິນຊື້ປີ້ຍົນ. ຕອນນີ້ເນາະ ໄປໃນໄລຍະທຳອິດກັນເລີຍ ໄລຍະຂອງ ສີສັນທຸລະກິດນັ້ນເອງ ໄປກັນເລີຍ. ຈະເອ ເຈົ້າເນາະ ໃນຕອນນີ້ພວກເຮົາກໍຢູ່ທີ່ໂຮງແຮມດວງປະເສີດນັ້ນເອງ ໃນໄລຍະຂອງສີສັນທຸລະກິດ. ແມ່ນແລ້ວເນາະ ເຊິ່ງວ່າມື້ນີ້ພວກເຮົາຈະປ່ຽນບັນຍາກາດ ຈາກທີ່ວ່າໃນທີ່ອາທິດຜ່ານມາກໍພາໄປເຊາະໄປແຊກໄປຫັ້ນໄປນີ້ເນາະ ກ່ຽວກັບທຸລະກິດຕ່າງໆ ແຕ່ວ່າໃນອາທິດນີ້ພວກເຮົາມາທີ່ທຸລະກິດໂຮງແຮມ. ເປັນໂຮງແຮມເນາະ ເປັນອີກໂຮງແຮມ ໂຮງແຮມໜຶ່ງເນາະ ທີ່ສຳລັບຄົນຫຼາຍໆຄົນທີ່ວ່າເຂົ້າມາພັກ ມາຢາກຈະຮູ້ລາຄາເທົ່ານັ້ນເທົ່ານີ້ເປັນເທົ່າໃດ. ຢາກມາບໍ່? ເອີ ກໍຢາກມາລະ. ຖ້າມີຄູ່ແລ້ວຄ່ອຍມາ. ໄປຂໍເມຍ. ເຈົ້າ ເອົາເປັນວ່າຕອນນີ້ເນາະ ພວກເຮົາເຂົ້າໄປຫາຜູ້ຈັດການ ຫຼືວ່າເຈົ້າຂອງໂຮງແຮມກັນກ່ອນ ເພື່ອຈະຖາມລາຍລະອຽດ ແລ້ວຈະພາທ່ານຜູ້ຊົມນັ້ນໄປຊົມເບິ່ງຫ້ອງທີ່ເພິ່ນໃຫ້ບໍລິການ ວ່າໃນໂຮງແຮມນີ້ມີບໍລິການຫຍັງແດ່. ນຳພວກເຮົາເຂົ້າມາເລີຍ. ແຕ່ວ່າຮູ້ສຶກວ່າມື້ນີ້ແຕ່ງໂຕມາແບບເຂົ້າກັບໂຮງແຮມຫຼາຍອີ່ຫຼີ. ບໍ່ເຂົ້າກັບໜ້າຕາເລີຍທ່ານຜູ້ຊົມ. ເອົາເປັນວ່າຕອນນີ້ເນາະ ພວກເຮົາເຂົ້າໄປໄດ້ເລີຍ. ຕອນນີ້ເຮົາເຂົ້າໄປໃນໂຮງແຮມກ່ອນ. ເຈົ້າ. ຖາມເລີຍ ຖາມເລີຍ. ສະບາຍດີ. ສະບາຍດີ. ເຈົ້າ ວ່າຂໍພົບຜູ້ຈັດການເຈົ້າ. ໂອ້ໂຫ ສະບາຍດີ. ເຈົ້າ ພວກເຮົາມາຈາກລາຍການສີສັນຕະຫຼາດລາວເນາະ ໃນໄລຍະຂອງສີສັນແຟຊັ່ນ ກໍເລີຍຢາກມາຮູ້ ສີສັນທຸລະກິດ. ເອີ ສີສັນທຸລະກິດ ຕື່ນເຕັ້ນ. ເຈົ້າ ກໍເລີຍຢາກມາສຳພາດກ່ຽວກັບໂຮງແຮມເຮົາຈັກໜ້ອຍໜຶ່ງ. ເຈົ້າ. ຍິນດີ. ກ່ອນອື່ນຂໍເຊີນອ້າຍນັ່ງກ່ອນນະ. ເຊີນເຮົາ. ເຈົ້າ ເຈົ້າ ເຈົ້າ. ຂໍອະນຸຍາດຍ່າງໄປນັ່ງກ່ອນ. ຕັ້ງຊິຄຸເດ້ ເຈົ້າຫຼາຍ. ເຈົ້າ ໃຫ້ລາວນັ່ງກາງ. ເຈົ້າ ເຮັດຄືຕົວເອງເປັນເຈົ້າຂອງໂຮງແຮມເລີຍເນາະເອງເນາະ. ຊິບໍ່ໄດ້ຂໍເປັນພະນັກງານຢູ່ນີ້ບໍ? ເນາະ ກ່ອນອື່ນຕອນນີ້ເຮົາກໍມາຕໍ່ເລື່ອງໃນການສຳພາດກ່ຽວກັບໂຮງແຮມເນາະ ກ່ຽວກັບການບໍລິຫານກັນແດ່. ເຈົ້າ ມື້ດຽວເດີ ຮູ້ສຶກວ່າມື້ນີ້ເຮັດເປັນທາງການຫຼາຍເຕີບເນາະ ພິທີກອນຊາຍ. ປົກກະຕິເພິ່ນບໍ່ໄດ້ເປັນຈັ່ງຊີ້ເດ້ທ່ານຜູ້ຊົມ. ເອົາເນາະ ເພາະວ່າເຮົາກໍເບິ່ງແຕ່ສະໄຕລ໌ການແຕ່ງໂຕນະທ່ານຜູ້ຊົມ. ເອົາເປັນວ່າຕອນນີ້ເຮົາມາເຂົ້າເລື່ອງກັນເລີຍເນາະ ດຽວທ່ານຜູ້ຊົມວ່າສອງຄົນນີ້ລົມຫຍັງກັນວ່າຊັ້ນຊະ. ທ່ານພ້ອມກັນແລ້ວຫຼືຍັງທີ່ທ່ານຈະຮູ້ກ່ຽວກັບການບໍລິຫານຂອງໂຮງແຮມ? ເຈົ້າ ແມ່ນແລ້ວ ໂຮງແຮມ ໂຮງແຮມ ໂຮງແຮມດວງປະເສີດເຈົ້າ. ດວງປະເສີດນັ້ນເອງເນາະທ່ານຜູ້ຊົມ. ແມ່ນແລ້ວ ໂຮງແຮມດວງປະເສີດຂອງເຮົາ ອັນ ສ້າງຂຶ້ນມາໄດ້ດົນປານໃດລະ? ເຮົາໄດ້ເລີ່ມກໍ່ຕັ້ງໃນຕົ້ນປີ 2007 ແລະ ສຳເລັດທ້າຍປີ 2009 ເພື່ອເລັງໃສ່ການແຂ່ງຂັນຊີເກມ. ໂອ້ ທີ່ເຮົາເປັນເຈົ້າພາບ. ເຈົ້າ ຄັ້ງທີ 25. ໄດ້ຫຼາຍປີແລ້ວເນາະ. 2009 ໃຫ້ບໍລິການ. 2009 2008. ພໍດີເດືອນ 11 ນີ້ມັນຄົບ 4 ປີ. ເຈົ້າ ໂອ້ ອາຍຸໄດ້ 4 ປີແລ້ວເນາະ. ຫຼັງຈາກທີ່ວ່າເດືອນ 11 ນີ້ພໍດີມີຄົບຮອບ 4 ປີນີ້ ຊິມີງານລ້ຽງສະເຫຼີມສະຫຼອງຫຍັງບໍ່? ແມ່ນລະ ເຮົາກໍໄດ້ວາງແຜນໄວ້ແລ້ວ ຄົບຮອບວັນເກີດຂອງໂຮງແຮມ 4 ປີ ເຮົາຈະໄດ້ຈັດຊວນຂະໜົມຕ້ອນຮັບແຂກຜູ້ທີ່ຈະໄດ້ເຂົ້າມາພັກ ໄດ້ຮ່ວມ ສ້າງຄວາມປະທັບໃຈໃຫ້ກັບແຂກທີ່ເຂົ້າມາໃຊ້ບໍລິການວ່າຊັ້ນຊະ. ແມ່ນລະ. ເຈົ້າ ແລ້ວມີອີ່ຫຍັງບໍ່ທີ່ວ່າສຳລັບພາຍໃນງານນີ້ຈະມີການໄຮໄລຂອງງານບໍ່ ອີ່ຫຍັງທີ່ເຮົາຈະມາໂຊເນາະ? ກໍມີແຕ່ຈັດງານທົ່ວໄປ ບາງທີແຂກເພິ່ນເຂົ້າມາເພິ່ນຕ້ອງການບໍລິການເລັກໆນ້ອຍໆ ເຮົາກໍບໍລິການໃຫ້ເພິ່ນໝົດ. ເຈົ້າ ເຈົ້າ ແລະຄືໂຮງແຮມເຮົາປັດຈຸບັນນີ້ເຮົາມີໃຫ້ບໍລິການຈັກຫ້ອງ? ທັງໝົດລວມມີ 55 ຫ້ອງ ໃນນັ້ນມີເກົ້າຫ້ອງ VIP ແລ້ວກໍສີ່ຫ້ອງສາມຕຽງ. ໂອ້ ເຈົ້າ ສີ່ຫ້ອງ ໃຜທີ່ມາຫຼາຍຄົນຢາກຢູ່ໃນຫ້ອງດຽວກັນຊີ້ ກໍສາມາດມາໃຊ້ບໍລິການທີ່ໂຮງແຮມເພິ່ນໄດ້. ຫ້ອງໜຶ່ງມີສາມຕຽງ. ແຕ່ຄືເອກນີ້ແມ່ນເອົາຫ້ອງຕຽງດຽວກໍພໍແລ້ວເນາະ ຫຼືວ່າຫ້ອງພິເສດຂອງພິເສດຂອງພິເສດອີກກໍໄດ້. ຫ້ອງໃດ ຫ້ອງໃນເຄື່ອງຫວາ? ເຈົ້າ ແລ້ວກໍສຳລັບພິເສດ ພິເສດແບບນີ້ເນາະ ຈະມີຫ້ອງ VIP ແລ້ວກໍຫ້ອງທຳມະດາ ແລ້ວກໍຈະມີຕຽງແບບວ່າເພື່ອເຂົາເຈົ້າມາເປັນ ແມ່ນລະ ໝູ່ ມາເປັນ ຢາກ ຫຼືວ່າເປັນຄອບຄົວແບບພໍດີ ພໍ່ແມ່ລູກຈັ່ງຊີ້ນະ. ໂອ້ ເຈົ້າ ມີໃຫ້ບໍລິການໄດ້ເນາະ ໃຜຢາກພັກຢາກຜ່ອນ ຫຼືວ່າຢາກມາໃຊ້ບໍລິການ ເຈົ້າ ຢ່າລືມ. ແລະສຳລັບໂຮງແຮມເຮົາ ນອກຈາກຫ້ອງພັກແລ້ວເນາະ ແລະຍັງມີໃຫ້ບໍລິການແບບເປັນຫ້ອງອາຫານບໍ່ ຫຼືວ່າອີ່ຫຍັງຕື່ມອີກບໍ່ ສຳລັບໂຮງແຮມເຮົາ? ມີເຈົ້າ ມີຫ້ອງຮັບໃຊ້ງານ ຈັດລ້ຽງຂະໜາດນ້ອຍໄດ້ເນາະ ແລ້ວກໍມີຫ້ອງປະຊຸມເພື່ອໄວ້ໃຫ້ບໍລິການແຂກທີ່ຕ້ອງການປະຊຸມແບບທຸລະກິດ. ໂອ້ ມີເຈົ້າ ເຈົ້າ ແບບວ່າ ຫຼາກຫຼາຍມຸມ ຫຼາກຫຼາຍແຕກຕ່າງກັນໄປ. ເຈົ້າ ເອກຊິມາລວມທຸລະກິດຢູ່ນີ້ບໍ່? ອັນທຸລະກິດນີ້ຄືຊິບໍ່ມີເນາະ ມີແຕ່ຊິເອົາເມຍຢ່າງດຽວ. ຍິນດີຕ້ອນຮັບ ໂຮສໃຫ້ເນາະ. ເຈົ້າ ເຈົ້າ ແລະກໍນອກຈາກນັ້ນ ສຳລັບວ່າເຖິງອັນໂຮງແຮມຂອງເຮົາເນາະ ເວົ້າເຖິງການຕອບສະໜອງເຖິງຄວາມຕ້ອງການຂອງລູກຄ້ານີ້ ສົມມຸດລູກຄ້າຕ້ອງການທີ່ໂທຈອງຈັ່ງຊີ້ເນາະ ໂອ້ຍ ເຮັດແນວໃດເນາະ ເຮົາຄວນຊິເຮັດແນວໃດ ໂດຍສະເພາະອັນຝາກເບີໂທໄວ້ອີກເລັກໆນ້ອຍໆ. ເຈົ້າ ເຮົາຕອບສະໜອງໄດ້ຫຼາກຫຼາຍເນາະ ທາງເວັບໄຊເຮົາກໍມີ ໂອ້ ທາງ Agoda ກໍໄດ້ເນາະ booking.com ຫຼືວ່າໂທມາຈອງ ຫຼືອີເມວຫາເຮົາກໍໄດ້ເນາະ. ເຈົ້າ ຜ່ານເບີໂທ 285255 ຖ້າຕ້ອງການໂທມາຈອງເນາະ. ເຈົ້າ 285255 ໂທມາສອບຖາມເພິ່ນກ່ອນກໍໄດ້ເນາະ ວ່າຊັ້ນຊະ. ເຈົ້າ ກັບເບີໂທ ເຈົ້າ ເນາະ ແມ່ນລະ 021285255 ຫຼືວ່າຊິເປັນ 020990145 ນັ້ນເອງ. ຮູ້ບໍ່ ເອກເພິ່ນເບິ່ງຢູ່ໃສ? ເພິ່ນເບິ່ງຢູ່ປ້າຍໂຮງແຮມດວງປະເສີດ. ຢູ່ທາງພຸ້ນເນາະ ເກັ່ງນະວ່າຊັ້ນ. ແລ້ວຂໍຖາມອີກອັນໜຶ່ງ ບາງເທື່ອທ່ານຜູ້ຊົມທີ່ວ່າຊົມລາຍການຂອງພວກເຮົາຢູ່ໃນຕອນນີ້ ເຮົາເວົ້າແຕ່ວ່າມີຫ້ອງ VIP ມີຫ້ອງອາຫານ ມີຫ້ອງປະຊຸມ ເຈົ້າ ແຕ່ຢາກຮູ້ກ່ຽວກັບລາຄາຢູ່ໂຮງແຮມເຮົາ ຄືເຮົາໃຫ້ບໍລິການລາຄາກັບລູກຄ້າ ລາຄາຈັ່ງໃດແດ່? ເຈົ້າ ລາຄາເລີ່ມຕົ້ນມີຢູ່ 210,000 ກີບ ຈົນຮອດ 320,000. ໂອ້ ຫ້ອງ VIP ເນາະ. ເຈົ້າ ເລີ່ມ 210,000 ກີບ 10,000 ກີບ ຈົນຮອດ 320,000 ກີບ 320,000 ກີບ. ເຈົ້າ ມັກຫ້ອງສະໄຕແນວໃດ ສາມາດມາເບິ່ງກ່ອນກໍໄດ້ ແມ່ນແລ້ວ ວ່າຊັ້ນຊະ. ຫຼືວ່າຢາກຈະ ແລ້ວຄືຫ້ອງອາຫານທີ່ເຮົາສາມາດຮັບໄດ້ຈັກຄົນ? 120 ຄົນ. 120 ຄົນ. 120 ຄົນກໍຖືວ່າບັນຈຸຄົນໄດ້ຫຼາຍເນາະ. ແມ່ນແຫຼະ ກໍຄື ພຽງພໍ ຖ້າໂຮງແຮມເຮົາມື້ນັ້ນເຕັມ ເຮົາກໍພຽງພໍຮັບແຂກໄດ້ທັງໝົດ 120 ຄົນ. ໂອ້ ເອົາ ສະເພາະໂຮງແຮມຂອງເຮົານີ້ ດວງປະເສີດນີ້ ເຮົາບໍ່ມີສາຂາສອງ ຫຼືມີຢູ່ບ່ອນດຽວ? ມີ ເຮົາກຳລັງວາງແຜນເນາະ ໃນການຂະຫຍາຍທຸລະກິດຂອງໂຮງແຮມ ຈຳເປັນທີ່ສຸດແມ່ນຕ້ອງມີການພັດທະນາ. ເຈົ້າ ເຈົ້າ ເຮົາກໍໄດ້ມີການວາງແຜນເພື່ອພັດທະນາ ແລະ ຂະຫຍາຍໃນອະນາຄົດ. ເຈົ້າ. ອໍ ແນ່ນອນຢູ່ແລ້ວ. ບາງເທື່ອເນາະ ໃຜທີ່ວ່າຊົມຢູ່ຕ່າງແຂວງໃນຕອນນີ້ ເອົ້າ ຢາກໃຫ້ມາຢູ່ຕ່າງແຂວງເດ້ຈັ່ງຊີ້ ໃນອະນາຄົດແນ່ນອນເພິ່ນມີແຜນທີ່ຈະຂະຫຍາຍໄປເນາະ. ແລະສຳລັບທ່ານໃດທີ່ວ່າຮັບຊົມຢູ່ທາງບ້ານເນາະ ບໍ່ວ່າຈະເປັນຢູ່ພາກເໜືອ ພາກໃຕ້ ພາກກາງເນາະ ຫຼືວ່າຢາກຈະມາທ່ຽວເນາະ ທີ່ປະເທດ ທີ່ນະຄອນຫຼວງ ທີ່ນະຄອນຫຼວງວຽງຈັນຂອງເຮົາເນາະ ສາມາດມາໄດ້ເນາະ ທີ່ໂຮງແຮມດວງປະເສີດຂອງເຮົາເນາະ ດັ່ງທີ່ວ່າເບີໂທເພິ່ນໄດ້ບອກໄປນັ້ນເອງ. ເຈົ້າ ເອົາເປັນວ່າໃນຕອນນີ້ເຮົາສຳພາດມາແຕ່ຕົ້ນຈົນຈົບ ເຈົ້າ ເພິ່ນຍັງບໍ່ໄດ້ແນະນຳຕົນເອງເທື່ອໃດ໋. ຊື່ສຽງຮຽງນາມຕຳແໜ່ງເພິ່ນຈັ່ງໃດ. ເຈົ້າ ເອົາເປັນວ່າລາຍການຂອງເຮົາເນາະ ບາງອາທິດພວກເຮົາຈະໃຫ້ເພິ່ນແນະນຳຕອນຕົ້ນ ແຕ່ບາງອາທິດເຮົາຕ້ອງຈົ່ງໄຮໄລມ້ຽນຕອນແລງ ບໍ່ແມ່ນຕອນທ້າຍ ໃຫ້ເພິ່ນແນະນຳກ່ອນວ່າເພິ່ນຊື່ສຽງຈັ່ງໃດ. ເຈົ້າ ສຳລັບຂ້າພະເຈົ້າເອງກໍມີຊື່ວ່າ ເອກ ຂ້າພະເຈົ້າຊື່ວ່າ ບົວເງິນ ແສງດາລາເນາະ ມີຕຳແໜ່ງຜູ້ບໍລິຫານທົ່ວໄປ. ເຈົ້າ ເນາະ ເບິ່ງໜ້າຕາເພິ່ນມ້ຽນຜູ້ບໍລິຫານທົ່ວໄປ ເວລາທີ່ວ່າມາໃຊ້ບໍລິການໂຮງແຮມເພິ່ນ ແລະບອກວ່າຮູ້ຈາກລາຍການສີສັນຕະຫຼາດລາວ ເພິ່ນມີສ່ວນຫຼຸດໃຫ້ ແລ້ວກໍບໍລິການພິເສດໃຫ້. ແລ້ວບອກວ່າໜ້າຕາຄ້າຍຄືເອກ ແນ່ນອນເລີຍວ່າເພິ່ນຫຼຸດໃຫ້ເປັນພິເສດສອງເຄິ່ງ ສອງ ຄູນສອງເນາະ ລາຄາຈາກປົກກະຕິວ່າຊັ້ນຊະ. ເອົາເປັນວ່າໃນຕອນນີ້ພວກເຮົາສອງຄົນນະ ພ້ອມກັບລາຍການຈະພາທ່ານຜູ້ຊົມນັ້ນໄປເລາະເບິ່ງຫ້ອງທີ່ເພິ່ນໃຫ້ບໍລິການຢູ່ທີ່ໂຮງແຮມ ວ່າຫ້ອງຂອງເພິ່ນມີຄວາມສວຍງາມຈັ່ງໃດ ແລະມີບໍລິການຫຍັງແດ່. ນຳພວກເຮົາເຂົ້າໄປເລີຍ. Like, who's that chick that's rocking kicks? She gotta be from out of town. So hard with my girls not around me. It's definitely not a Nashville party, 'cause all I see are stilettos. I guess I never got the memo. My tummy's turning and I'm feeling kinda homesick. Too much pressure and I'm nervous. That's when the DJ dropped my favorite tune. And the Britney song was on. And the Britney song was on. And the Britney song was on. So I put my hands up to play my song. The butterflies fly away. Nodding my head like yeah. Moving my hips like yeah. I got my ເຈົ້າເນາະ ເປັນຈັ່ງໃດແດ່ສຳລັບທີ່ວ່າພວກເຮົາພາທ່ານຜູ້ຊົມນັ້ນໄປ ແມ່ນແລ້ວ ທີ່ໂຮງແຮມດວງປະເສີດເນາະ ໄປເບິ່ງຫ້ອງທີ່ງາມ ງາມ ມີຫ້ອງອາຫານ ແລ້ວກໍມີຫ້ອງພັກ ແມ່ນແລ້ວ ຫຼາກຫຼາຍລາຄາ. ໃຜທີ່ວ່າເບິ່ງຢູ່ຕ່າງແຂວງເນາະ ທີ່ວ່າມານະຄອນຫຼວງຊິແມ່ນແລ້ວ ກໍສາມາດຕິດຕໍ່ເພິ່ນໄດ້ ເນາະ ດັ່ງເບີທີ່ວ່າເຈົ້າຂອງໂຮງແຮມເພິ່ນກໍໄດ້ບອກໄປແລ້ວເນາະ. ເພາະສະນັ້ນກະ ຜູ້ບອກທ່ານຜູ້ຊົມ ເອກບໍ່ໄດ້ຕິດໃຈຫຍັງ ບໍ່ແມ່ນ ແລ້ວນະ ຕິດໃຈພະນັກງານຕ້ອນຮັບ ເນາະ ໜ້າຮັກໄດ໋ເນາະ ຜູ້ຊາຍເດີ ຊິບອກເດີ ບ້າຫວາ ບໍ່ແມ່ນເກ ເນາະ. ຖືວ່າຕອນນີ້ກະ ເຮົາໄປພັກໂຄສະນາກັນກ່ອນ ຄໍແຫ້ງລະ ໜາວ ໜາວຊ່ວງນີ້. ອ້າຍເອກໄດ້ໄປຄິດຮອດເກົາຫຼີກັບຍີ່ປຸ່ນກ່ອນ ແລ້ວໄປກັນເລີຍ ໄປເລີຍ. ເຈົ້າເນາະ ໃນໄລຍະນີ້ກໍເປັນໄລຍະຂອງ ສີສັນແຟຊັ່ນ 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 ໜາວ ຂາຍກັນໄກສັ້ນ ຕ້ອງຂາຍຢູ່ເກົາຫຼີວ່າຊັ້ນ. ເຊິ່ງວ່າໄລຍະນີ້ໂນລີບໍ່ໄດ້ໄປ ເຈົ້າ ຮ່ວມກັບເອກ ເພາະວ່າເອກເພິ່ນມີ ບໍ່ແມ່ນ ພິທີກອນ ບໍ່ແມ່ນ ຮັບເຊີນທີ່ໜ້າຮັກວ່າຊັ້ນ ເພິ່ນແບບ ກໍເລີຍຕົກກະປ໋ອງ ຄືວ່າແບບເພິ່ນໄປແບບໃນອາທິດນີ້ຫັ້ນ ເພິ່ນວ່າເວລາເພິ່ນໄປບໍ່ໄດ້ໄປນຳເອກເນາະ ເພາະວ່າເພິ່ນໄປກັບຄົນອື່ນ ມີຊູ້ມີແຟນຈັ່ງຊີ້ແຫຼະ ຖິ້ມກັນເດ້ ເນາະ. ແມ່ນ ຕິດພາລະກິດແທ້ໆເອກ ທ່ານຜູ້ຊົມ ແລ້ວກໍບໍ່ເປັນຫຍັງ ແຕ່ວ່າໂນລີບໍ່ໄດ້ໄປໃນໄລຍະນີ້ ມື້ນັ້ນຂ້ອຍເຫັນຍ່າງຈັບແຂນກັນເຈົ້າ ເຖິງວ່າຈະບໍ່ໄດ້ໄປໃນໄລຍະນີ້ ເອກມີພິທີກອນທີ່ໜ້າຮັກໄປຄູ່ ແຕ່ກໍຍັງມ່ວນຍັງມັນຄືເກົ່າເນາະ. ເຈົ້າ ຖືວ່າ ເຈົ້າ ບັນຍາກາດທີ່ວ່າພາຍໃນຮ້ານ ເປັນຈັ່ງໃດ ແລ້ວກໍເພິ່ນເຫັນວ່າແບບມີຊົງມີສູດຫຼາຍເດ້ ແລ້ວຄືບໍ່ຊື້ມາຝາກຜູ້ອື່ນແດ່? ໂອ້ຍ ຂີ້ຖີ່ຫຼາຍ ເງິນເຈົ້າຢູ່ໃສ? ຕອນນີ້ໂນລີກໍຈະເຫັນແລ້ວເນາະວ່າໄລຍະຂອງສີສັນແຟຊັ່ນນັ້ນ ເຈົ້າ ມີເອກ ແລະ ພິທີກອນຮັບເຊີນສາວເຮົາຈະພາໄປຮ້ານໃດ ຊິເປັນແນວໃດ ແລະ ຊິມ່ວນສ່ຳໃດ ໄປເບິ່ງກັນເລີຍ. ປາດ ເນາະ ທ່ານຜູ້ຊົມ ຕອນນີ້ກໍໄດ້ມາຢູ່ທີ່ຮ້ານແຟຊັ່ນແບງໆ ໃນໄລຍະທີສອງຂອງລາຍການນັ້ນເອງ ເຊິ່ງວ່າຕອນນີ້ເຫັນບໍ່ວ່າເອກບໍ່ໄດ້ມາຄົນດຽວເນາະ ແລ້ວກໍເອື້ອຍໂນລີບໍ່ໄດ້ມາ ມື້ນີ້ເພິ່ນຕິດພາລະກິດແມ່ນບໍ່? ເຊິ່ງວ່າມື້ນີ້ມີພິທີກອນສາວງາມຄົນໜຶ່ງເນາະ ມາຮັບໜ້າທີ່ດຳເນີນແທນເອື້ອຍໂນລີ ເຊິ່ງວ່າເອື້ອຍໂນລີເນຍ ພວກເຮົາເກັບຂ່າວສານໄປແລ້ວວ່າເພິ່ນເຖົ້າແລ້ວເນາະ ໃຫ້ເພິ່ນໄປ ບໍ່ແມ່ນ ເພິ່ນກໍເວົ້າບາບເອື້ອຍໂນລີເນາະ ທ່ານຜູ້ຊົມ ເອື້ອຍໂນລີເພິ່ນຕິດພາລະກິດອັນຍິ່ງໃຫຍ່ ອັນຍິ່ງໃຫຍ່ ແມ່ນລະເນາະ ຂ້າເອົາລູກເອົາເມຍຢູ່ ບໍ່ແມ່ນຜູ້ຊາຍ. ໃນຕອນນີ້ໃຫ້ແນະນຳທ່ານຜູ້ຊົມທາງບ້ານເລີຍວ່າຊື່ສຽງຮຽງນາມຊື່ວ່າຈັ່ງໃດ? ຂ້ອຍນ້ອງໃໝ່ເດີ ຝາກເນື້ອຝາກໂຕແດ່. ແມ່ນບໍ່? ສຳລັບຂ້າພະເຈົ້າເອງເນາະ ມີຊື່ວ່ານ້ອຍ ວິໄລພອນ ທະບູນສຸກນັ້ນເອງ ເຈົ້າ ທີ່ມາດຳເນີນລາຍການແທນເອື້ອຍໂນລີນັ້ນເອງ. ແມ່ນແລ້ວ ແລະໃນນີ້ເນາະ ນ້ອຍໄດ້ມາຈັດລາຍການແທນເອື້ອຍໂນລີ ຫາກໍຮູ້ວ່າເອື້ອຍໂນລີຈັດລາຍການກັບຄົນຂີ້ຮ້າຍ ຂີ້ຮ້າຍເນາະ ມື້ນີ້ເນາະ ເພິ່ນຜູ້ຮ້າຍຫຼາຍ ເຮົາຜູ້ງາມ ເພິ່ນຕ້ອງເຂົ້າໃຈເຮົາໜ້ອຍໜຶ່ງເດ້. ເອື້ອຍໂນລີຝາກມາບອກວ່າ ເຖິງວ່າຂ້ອຍຊິຂີ້ຮ້າຍກໍຊ່າງ ເອກະລັກຂອງເຮົາ ເອກະລັກຂອງເພິ່ນເປັນແນວນີ້ແຫຼະທ່ານຜູ້ຊົມ ເອົາສູດເພິ່ນມາຫຼິ້ນວ່າຊັ້ນ. ໃນຕອນນີ້ທັງສອງຄົນເຮົາ ເອກ ແລະ ນ້ອຍ ຊິພາທ່ານຜູ້ຊົມນັ້ນເຂົ້າໄປທີ່ຮ້ານແຟຊັ່ນເນາະ ເຊິ່ງວ່າມື້ນີ້ຊິມີແຟຊັ່ນແນວໃດມາອັບເດດໃຫ້ກັບທ່ານຜູ້ຊົມ ແມ່ນບໍ່? ເອົາເປັນວ່າຕອນນີ້ເຂົ້າໄປເລີຍ. ຮູ້ສຶກວ່າຄວງໆໆ ໂອ້ຍ ຢ່າເຮັດຊັ້ນແມ່ ຫວັ່ນໄຫວເລີຍ. ໂອ້ຍ ຮູ້ສຶກວ່າຫວັ່ນໄຫວງ່າຍເນາະ. ເອົາເປັນວ່າຕອນນີ້ເຂົ້າມາທີ່ຮ້ານແລ້ວເນາະທ່ານຜູ້ຊົມ ຕອນນີ້ເຮົາມາຢືນຢູ່ທີ່ຮ້ານກັນແລ້ວ ເຊິ່ງວ່າໃນຕອນນີ້ດຽວເຮົາມາຊອກຫາເຈົ້າຂອງຮ້ານ. ຢູ່ໃສເນາະ ເຈົ້າຂອງຮ້ານຢູ່ເຮືອນນີ້ບໍ? ແມ່ນຫວາ? ມາສະບາຍດີເນາະ ກ່ອນອື່ນກະຂໍເຊີນອອກມາທາງດ້ານນອກກັນເລີຍ. ເນາະ ຕອນນີ້ເຮົາກໍໄດ້ມາຢູ່ກັບເຈົ້າຂອງຮ້ານແບງໆກັນແລ້ວນະ. ເອົາເປັນວ່າຕອນນີ້ມາສະບາຍດີເພິ່ນອີກເທື່ອໜຶ່ງກໍແລ້ວກັນເນາະ. ສະບາຍດີ ກໍຄືວ່າພວກເຮົາມາຈາກລາຍການສີສັນຕະຫຼາດລາວນັ້ນເອງເນາະ ແລະ ເອກ ແລະ ນ້ອຍ ໃນຕອນນີ້. ກ່ອນອື່ນເນາະ ຢາກໃຫ້ອ້າຍແນະນຳຕົວໃຫ້ກັບທ່ານຜູ້ຊົມທາງບ້ານໄດ້ຮູ້ກັນແດ່. ຂ້າພະເຈົ້າຊື່ອ້າຍຕຸ້ຍເນາະ ເປັນເຈົ້າຂອງຮ້ານແບງໆ ຢູ່ເຂດບຶງຂະຫຍອງ. ຢູ່ເຂດບຶງຂະຫຍອງເນາະ. ເອົາກ່ອນອື່ນ ເສັ້ນທາງພູວຽງ ເຈົ້າ ເສັ້ນທາງພູວຽງ ແມ່ນແລ້ວ. ກ່ອນອື່ນກະຂໍອະນຸຍາດອ້າຍເຊີນນັ່ງເນາະ. ນັ່ງນະ. ເອີຍ ພໍແລ້ວຊິມາຫຼິ້ນຢູ່ເດີ. ເນາະ ຕອນນີ້ຢາກຈະຖາມວ່າໃນຮ້ານຂອງພວກເຮົານີ້ຊິມີການຂາຍເສື້ອຜ້າ ມີ ເຫັນສັງເກດເຫັນມີສູດ ມີເສື້ອ ແລ້ວກໍຊິມີອີ່ຫຍັງອີກແດ່ເນາະ? ເຫັນຫຼາຍໆຢ່າງກັນເລີຍ ມີໂສດແບບນີ້. ຮ້ານເຮົາມີເສື້ອ ເສື້ອແຟຊັ່ນ ແລ້ວກໍສູດ ສູດແຟຊັ່ນກຳລັງຮິດ ກຳລັງນຳສະໄໝຢູ່ດຽວນີ້. ວ້າວ ຮ້ານນີ້ຈະເນັ້ນແຕ່ເຄື່ອງ ເຄື່ອງຜູ້ຊາຍ ຜູ້ຊາຍເນາະ ເຄື່ອງຜູ້ຊາຍເນາະ ເຄື່ອງຜູ້ຍິງຄືເຈົ້າຄືຊິບໍ່ມີດອກເນາະ. ບໍ່ມີໃຫ້ໃສ່ເລີຍ ສັງເກດເບິ່ງ. ເອກເວົ້າດີໆ ເອກເວົ້າດີໆ ຜູ້ຍິງອາດຈະມີສິດໃສ່. ແມ່ນບໍ່? ມີສິດໃສ່ໄດ້ ຖ້າວ່າເຈົ້າບໍ່ເປັນທອມເນາະ. ເຮົາສັງເກດ ເຮົາເຫັນສູດແບບນີ້ ຢາກຮູ້ວ່າລາຄາເລີ່ມຕົ້ນນີ້ຈັກກີບ? ລາຄາເລີ່ມຕົ້ນກໍປະມານແສນ. ດຽວຈັບຍິງມາເລີຍເນາະ ຈັບຍິງເລີຍ. ເງືອງທາງໜ້າເນາະ ເອີເນາະ. ສູດຂອງເຮົາຈະມີສອງແບບເນາະ ຈະມີສອງແບບ. ລາຄາແຕກຕ່າງກັນບໍ່ອ້າຍ? ນີ້ ຈະລາຄາຢູ່ປະມານ ເລີ່ມຕົ້ນ 200,000 ກີບ. 200,000 ກີບເນາະ. ໂຕນີ້ລາຄາ 380,000 ກີບ. ແລ້ວຂຶ້ນກັບອັນນັ້ນ ແຕ່ລະເນື້ອຜ້າ. ເຈົ້າ ຖ້າຫາກວ່າເນື້ອຜ້າມັນມີຄຸນນະພາບ ກໍຖືວ່າລາຄາເພີ່ມຂຶ້ນ. ສູງ. ແລ້ວເຮົາເຫັນເສື້ອແບບຢາກອັບເດດຕອນແຟຊັ່ນທີ່ວ່າຄົນທີ່ວ່າມັກໃສ່ໃນຍາມໜາວແບບຊີ້ນະ ສ່ວນໃຫຍ່ເພິ່ນຈະມັກໃສ່ຊຸດໃດ? ເທດສະການງານດອງ. ເປັນງານດອງ ງານລ້ຽງຕ່າງໆ. ແລ້ວອີກຢ່າງໜຶ່ງມັນກໍເໝາະສົມກັບຍາມໜາວ ສ່ວນຫຼາຍແມ່ນຊຸດແວັດ. ຊຸດແວັດເນາະ. ໂຕນີ້ເນາະ ເສື້ອສູດ. ແມ່ນແລ້ວ. ດຽວນີ້ກຳລັງຮິດ ກຳລັງນິຍົມ ກຳລັງແມ່ນສູດສີດຳ. ສີດຳ ອັນສີດຳຄືໜ້າແບບນີ້ເລີຍແມ່ນບໍ່? ຫຼາຍຢູ່. ມັນເປັນແບບສຳລັບໄວລຸ້ນໃສ່ໄປໃນງານດອງ. ງານດອງຕ່າງໆ ທີ່ເຂົາເຈົ້າມັກນິຍົມໃສ່ແບບນີ້. ເຮົາສັງເກດເຫັນເນັກໄທເນາະ ກາລະວັດວ່າຊັ້ນຊະ. ກາລະວັດ ເສື້ອແດງໄປແກ່ງປະຕິວັດ. ໜ້າບໍ່ມ່ວນ ເວົ້າບໍ່ມ່ວນ. ເຮົາຢາກຮູ້ວ່າລາຄາເລີ່ມຕົ້ນນີ້ເຮົາຂາຍຈັກກີບ? ລາຄາເລີ່ມຕົ້ນນີ້ກໍແມ່ນ 35,000 ກີບ. ຕໍ່ລອງກັນໄດ້ ບໍ່ມີບັນຫາ. ແມ່ນແລ້ວ. ໂອ້ ລາຄາຍັງຕໍ່ລອງກັນໄດ້ອີກທ່ານຜູ້ຊົມ. ເຈົ້າ ເໝາະສຳລັບງານທີ່ວ່າໄປດອງບໍ່ແບບຊີ້ເນາະ ທີ່ວ່າໃສ່ເຂົ້າກັບສູດ ແລ້ວກະເສື້ອເຊີດແບບຊີ້ ເສື້ອເຊີດຫວາ ເສື້ອເຊີດນະ ແບບເອກນີ້ ຫຼືວ່າເຂົ້າງານປະຊຸມຫຍັງຕ່າງໆ ແບບໃສ່ເນັກໄທແບບແຟຊັ່ນສຸດໆເລີຍເນາະ. ມີຫຼາກສີຫຼາຍສັນ ແລ້ວກໍ ເຈົ້າ ເນັກໄທເຮົາມີຫຼາກສີ. ໂດຍສະເພາະໃນຊ່ວງໄລຍະນີ້ມັນຈະໄດ້ຂາຍດີ ຈະເປັນຊ່ວງສູດ ອັນໃສ່ເນັກໄທສີແດງ ສີຂຽວ ສີເຫຼືອງ ສີສົ້ມ. ໂອ້ ຫຼາຍໆຢ່າງ ມັນເປັນ ແມ່ນບໍ່? ສີສັນສົດໃສ. ມັນເປັນແບບຄອນເທັນຂອງເຂົາເຈົ້າ. ເຈົ້າ. ສຳລັບເອກນີ້ຕ້ອງສີນີ້ ແລ້ວ ນ້ອຍຄິດວ່າເນາະ. ໂອ້ຍ ບ້າວ່າ ເພິ່ນ ບ້າວ່າເພິ່ນ ເຂົ້າກັບເອກເລີຍ. ອ່ະ ສຳລັບຕອນນີ້ເນາະ ຖ້າຫາກວ່າ ອ້າຍວ່າສີເຫຼືອງຊິດີກວ່າ. ເຂົ້າກັນ. ສີເຫຼືອງ ເນາະ ຊິບໍ່ອ້າຍ? ແບບ ມັນຄືໂພດຕິວ່າອ້າຍ. ສີເຫຼືອງອັນນີ້ເຂົ້າວັດໄດ້ເລີຍ. ເຂົ້າວັດໄດ້ເລີຍ ເປັນມັກຄະທາຍົກເລີຍ. ໂອ້ຍ. ເນາະ ແຕ່ວ່າຖ້າຫາກວ່າທ່ານຜູ້ຊົມທາງບ້ານສົນໃຈທີ່ວ່າຢາກຈະມາຊື້ທີ່ຮ້ານຂອງອ້າຍ ແບບເສື້ອຜ້າສູດບໍ່ແບບຊີ້ ຫຼືວ່າໂສ້ງລາກສະໄຕແບບຊີ້ ຢາກບອກອັນທາງຮ້ານອ້າຍຕັ້ງຢູ່ໃສ? ຮ້ານຂອງອ້າຍນີ້ລະແມ່ນຕັ້ງຢູ່ເສັ້ນທາງຄູວຽງເນາະ. ໂອ້ ເສັ້ນທາງຄູວຽງ. ເສັ້ນທາງວຽງ ມາທາງຕະຫຼາດເຊົ້ານີ້ຈະເຫັນວ່າມີປ້າຍຮ້ານແບ້ງໆເນາະ ຊື່ຮ້ານແບ້ງໆ ເຄິ່ງໆກັບຮ້ານຄູວຽງບຸບເຟ. ແມ່ນແລ້ວ ແມ່ນແລ້ວ ເຈົ້າ. ຕົວໄດ້ໃຊ້ສວຍກັນເລີຍ. ຖືກຕ້ອງເນາະ. ແມ່ນລະ ສຳລັບທ່ານຜູ້ຊົມເນາະ ທີ່ວ່າຂີ່ໄກໄປໄກມາເນາະ ເຈົ້າ ສາມາດຊອກຫາຮ້ານແບ້ງໆໄດ້ງ່າຍໆ ກໍຄືຮ້ານເພິ່ນຈະເນັ້ນເຄື່ອງຜູ້ຊາຍ ແມ່ນບໍ່? ວ່າຈະເປັນເສື້ອສູດ ເສື້ອເຊີດ ແມ່ນບໍ່? ຫຼືວ່າໂສ້ງຢີນ ໂສ້ງສຸພາບ ສຳລັບຢາກຈະນຸ່ງໄປລ້າມາການ ຖ້າວ່າໄປງານຕ່າງໆກໍໄດ້. ເພິ່ນຢາກສົນໃຈຕິດຕໍ່ຊື້ເດ ເຮັດຈັ່ງໃດ? ອ້າຍຝາກເບີໃຫ້ກັບທ່ານຜູ້ຊົມທາງບ້ານແດ່. ຖ້າສົນໃຈຕິດຕໍ່ຊື້ກໍແມ່ນໂທມາໄດ້ເບີ 55619291. ໂອ້. 55611291. ເອົາໃໝ່. 55619291. 55619291 ນັ້ນເອງ ຖືກບໍ່ອ້າຍ? ແມ່ນບໍ່? ບໍ່ໄດ້ບອກເລກເດີ. ສາມາດມາຊື້ໄດ້ເນາະ ແລ້ວກໍພິເສດສຳຄັນ ຖ້າຫາກວ່າທ່ານໃດທີ່ວ່າຮູ້ຈັກລາຍການສີສັນຕະຫຼາດລາວ ເພິ່ນວ່າຈະມີການຫຼຸດໃຫ້ພິເສດວ່າຊັ້ນເນາະ ປະມານ ລອງເຂົ້າມາ ປະມານ ສອບຖາມໄດ້ເນາະ 150 ເປີເຊັນ ເພິ່ນວ່າຊັ້ນ ຫຼຸດໃຫ້ 150 ເປີເຊັນເລີຍບໍ່? ໂອ້. ບໍ່ຕ້ອງຊື້ບໍ່ ເອົາໄປແລ້ວລະ. ເພິ່ນບອກວ່າໜ້າຈືດແລ້ວ ເຈົ້າຂອງຮ້ານເພິ່ນໜ້າຈືດແລ້ວ ອ້າຍເພິ່ນວ່າ. ເອົາໄປເລີຍແບບນີ້. ເຈົ້າເນາະ. ອ່ະ ກ່ອນອື່ນຢາກໃຫ້ອ້າຍມີຫຍັງຢາກຈະຝາກໃຫ້ກັບທ່ານຜູ້ຊົມທາງບ້ານແດ່ ກ່ຽວກັບເສື້ອຜ້າແບບຊີ້ທີ່ຄົນຢາກຈະມາຊື້. ເຊີນຊວນເລີຍອ້າຍ ໂປຣໂມດຮ້ານເຮົາເຕັມທີ່ເລີຍຕອນນີ້. ຢາກຂໍເຊື້ອເຊີນເລີຍເນາະວ່າ ຖ້າທ່ານໃດສົນໃຈເລື່ອງເຄື່ອງນຸ່ງແຟຊັ່ນ ໄປງານດອງ ຫຼືງານລ້ຽງ ຫຼືງານອອບຟິດ ຫຼືເຂົ້າເຮັດວຽກໃນອອບຟິດ ກໍສົນໃຈຕິດຕໍ່ໄດ້ຍັງຮ້ານເຮົາ ຮ້ານແບ້ງໆບູຕິກ. ຢ້ຳເບີອີກເທື່ອໜຶ່ງ ຢ້ຳເບີອີກເທື່ອໜຶ່ງ. ຈັດໄປ. 55619291. 619291 ເດີທ່ານຜູ້ຊົມ. ມາໄດ້ເນາະກັບຮ້ານແບ້ງໆ. ອ່ະ ສຳລັບຕອນນີ້ຂໍຂອບໃຈກັບອ້າຍຫຼາຍໆເນາະ. ແບບ ຮູ້ສຶກແບບບັນຍາກາດແບບຊີ້ນະ. ຄິດຮອດຕົ້ມໝີ່ຢູ່ຍີ່ປຸ່ນ. ທ່ານຜູ້ຊົມ ແນມເບິ່ງໜ້າ ແນມເບິ່ງໜ້າ ເຫັນວ່າໄປກັບພິທີກອນຮັບເຊີນທີ່ໜ້າຮັກ ຮູ້ສຶກວ່າໜ້າເພິ່ນບານບັກໃຫຍ່ເລີຍວ່າຊັ້ນ. ແລ້ວກໍຄິດຮອດພິທີກອນຮັບເຊີນອີກ ບໍ່ຮູ້ວ່າມື້ໃດຊິໄດ້ຮ່ວມງານນຳເພິ່ນອີກກໍໄດ້. ເອົາເປັນວ່າທີ່ໜ້າໄປອີກບໍ່ຊະ? ຮະ? ສະຫຼະເວລາໄລຍະ. ບໍ່ ແລ້ວກໍໃຫ້ເອື້ອຍອອກເລີຍ. ອ່ະເນາະ ຕອນນີ້ເຮົາມາເບິ່ງຕອນທີ່ວ່າອັນໄປເນາະ ກໍໄດ້ຖາມເລື່ອງສູດ ແລ້ວກໍຊິມີອັນເສື້ອ ນະໂມຕັດສະນີ້ຫວ່າ. ນະໂມຕັດສະ ພະຄະວະໂຕ ບໍ່ແມ່ນເນາະ ສູດທີ່ວ່າເພິ່ນໃສ່ໄປດອງເນາະ ແລ້ວກໍເສື້ອເຊີດເວລາເພິ່ນໄປງານແບບທີ່ວ່າງານດອງບໍ່ ຫຼືວ່າງານປະຊຸມອີ່ຫຍັງຕ່າງໆ ແບບຊີ້ ເໝາະສົມກັບສຳລັບຜູ້ຊາຍ. ແລ້ວກໍເນາະ ຜູ້ຍິງບໍ່ມີຫວາ? ຜູ້ຍິງນີ້ອາດຈະບໍ່ຄ່ອຍເຫັນ ມັນຈະເປັນ ສະເພາະຮ້ານຜູ້ຊາຍ ສະເພາະຮ້ານຜູ້ຊາຍເລີຍ. ຄິດວ່າພິທີກອນຮັບເຊີນຊິຊື້ໃຫ້ຈັກຜືນ ບໍ່ຊື້ເຈົ້າແມ່ນບໍ່? ຂ້ອຍຕ້ອງຢືມເງິນເຈົ້າແລ້ວ ຂ້ອຍໄປຊື້ໃຫ້ເຈົ້າຕ່າງຫາກ. ເຈົ້າກໍບໍ່ເປັນຫຍັງເນາະ ເອົາເປັນວ່າໄລຍະ ຫຼືວ່າອາທິດຕໍ່ໄປ ໂນລີບໍ່ພາດຢ່າງແນ່ນອນ ໄລຍະຂອງສີສັນແຟຊັ່ນນັ້ນເອງເນາະ. ສ່ວນວ່າຈະເປັນແຟຊັ່ນຕົວໃດ ຕ້ອງໄດ້ຕິດຕາມອີກ ເພາະອາທິດນີ້ນີ້ເອງນີ້ໄປເບີກບານມ່ວນຊື່ນກັບພິທີກອນສາວໜ້າຮັກກັນແລ້ວ. ບໍ່ ເພາະວ່າເມື່ອກີ້ນີ້ເຮົາກໍຮູ້ສຶກແບບເຂົ້າມາໃນຕົ້ນໆລາຍການ ຮູ້ສຶກວ່າເອື້ອຍໂນລີນີ້ເປັນລີຢອງຮຸກກັບລີຢອງເກເດ້. ມັນ ເຈົ້າ ໂອ້ຍ ຫົວຫຼາຍ ມື້ນີ້ມາພັກກັນກ່ອນໜ້ອຍໜຶ່ງທ່ານຜູ້ຊົມເນາະ ໄລຍະຕໍ່ໄປຈຶ່ງກັບມາພົບກັບພວກເຮົາສອງຄົນອີກເດີ. ແລະແລ້ວກະມາຮອດໃນໄລຍະນີ້ ກະເປັນໄລຍະ ຂອງສີສັນ ຕະຫຼາດບ້ານນາ ນັ້ນເອງ. ເພິ່ນຄິດບໍ່ອອກເລີຍ. ບໍ່ແມ່ນຄິດອອກຢູ່ ລໍຖ້າໃຫ້ເອກເວົ້າກ່ອນ. ທີ່ຈິງກະເຮົາກະ ໄປນຳກັນແລ້ວບໍ່ ຄ້າງກັນໄຕສັ່ນ ໝວກຕົກແລ້ວ. ມື້ນີ້ພວກເຮົາພາທ່ານຜູ້ຊົມມາເປີດລາຍການແບບວ່າໃນຍາມຄ່ຳຄືນ ແມ່ນລະ ມີແສງດາວແສງເດືອນ ແບບໂຣແມນຕິກເນາະ. ເສຍດາຍວ່າທີມງານເຮົາບໍ່ໄດ້ເອົາໄຟມາດັງ ແລ້ວກໍແບບເອົາໝີ່ມາຕົ້ມ ມານັ່ງກິນ ຕັ້ງແຄມນອນຢູ່ນີ້ເລີຍ. ໃສ່ເອຟເຟັກຄວັນມາ ມັນໜ້າຈະໂອ ເຈົ້າ ເອົາເປັນວ່າໃນຕອນນີ້ເຂົ້າເປັນໄລຍະຂອງສີສັນຕະຫຼາດບ້ານນາ ເຊິ່ງວ່າທີ່ນີ້ພວກເຮົາຍັງຄົງພາທ່ານຜູ້ຊົມນັ້ນໄປທີ່ຕະຫຼາດ ສີວິໄລ ຍັງຢູ່ບ່ອນເກົ່າຢູ່ ເພາະວ່າຍັງມີປູປານານ້ຳອີ່ຫຍັງຫຼາຍໆຢ່າງຢູ່. ໄປຕະຫຼາດໜຶ່ງນີ້ແບບວ່າຄັນຊິໃຫ້ອອກພຽງແຕ່ອາທິດດຽວນີ້ ມັນຈະບໍ່ຄົບໄດ້ແນ່ນອນ. ດຽວແມ່ຄ້າເພິ່ນຈະນ້ອຍໃຈວ່າ ໄປສຳພາດກັນແລ້ວ ເປັນຫຍັງຄືບໍ່ຄ່ອຍອອກໄດ້ຈັ່ງຊັ້ນ. ແລ້ວຍິ່ງຄ່ອຍເຂົ້າແດ່ ມາເບິ່ງຢູ່ພີ້ແດ່ ມາເບິ່ງ ມາເບິ່ງ ມາພີ້ ພີ້ນະ. ແຕ່ວ່າດຽວຈັກໜ້ອຍໄປເດີ. ອຸ້ຍ ຮູ້ສຶກວ່າໃນອາທິດນີ້ເຮົາໄປແລ້ວ ແຕ່ວ່າກ່ອນຊິກັບນີ້ ຮູ້ສຶກວ່າເຮົາເປັນຂວັນໃຈແມ່ຄ້າເດ້. ໂອ້ ແບບ ເອົາເປັນວ່າຕອນນີ້ເນາະ ຢາກຮູ້ວ່າຂວັນໃຈແນວໃດ ແມ່ຄ້າທີ່ວ່າເອກເວົ້າເນາະ ພວກເຮົາຈະພາທ່ານຜູ້ຊົມນັ້ນໄປຕິດຕາມກັນເລີຍ. ຊິຖືກແມ່ຄ້າສັບ ຫຼືຊິຈັ່ງໃດກໍໄປຊົມນຳກັນເລີຍ. ເຈົ້າ. ໃນຕອນນີ້ພວກເຮົາກໍມາຢູ່ທີ່ຮ້ານຂາຍຊີ້ນ ຢູ່ທີ່ຕະຫຼາດສີວິໄລແມ່ນແລ້ວ. ຮ້ານຂາຍຊີ້ນໝູ. ບໍ່ກິນມານີ້ກໍໄດ້ເດ້ ກິນມາຕຸ້ຍກໍໄດ້. ໃນຕອນນີ້ນີ້ຮູ້ສຶກວ່າ ກ່ອນເຮົາຊິມານີ້ຮູ້ສຶກວ່າ ເກືອບຕົກ ເກືອບຕົກ. ຮູ້ສຶກວ່າແບບເພິ່ນນີ້ຂາຍດັບຂາຍດີຫຼາຍອີ່ຫຼີເນາະ. ເຈົ້າ ຕອນນີ້ມາຖາມຊື່ສຽງເພິ່ນກັນເພິ່ນ. ແມ່ນແລ້ວ ສະບາຍດີ. ສະບາຍດີ. ເຈົ້າ ເຮົາມາຈາກລາຍການສີສັນຕະຫຼາດລາວ. ແມ່ນແລ້ວ. ດຽວບອກໃຫ້ທ່ານຜູ້ຊົມທາງບ້ານໄດ້ຮູ້ກັນແດ່. ເຈົ້າ ຊື່ເອື້ອຍຈັ່ງໃດ? ເຈົ້າ ຮ້ານເອື້ອຍແຕນຂາຍຊີ້ນ. ເຈົ້າ ດຽວເອື້ອຍແຕນນີ້ ຄືຮ້ານເຮົານີ້ ມາຂາຍຊີ້ນນີ້ ເລີ່ມມາຂາຍຈັກໂມງ? 7 ໂມງເຊົ້າເນາະ. ແລ້ວຂາຍແຕ່ຊີ້ນໝູຢ່າງດຽວ ເປັນຫຍັງວາງແຜນ ບໍ່ປາກຂຶ້ນ. ເຈົ້າ ແລ້ວຊີ້ນໝູຄືຢູ່ຮ້ານເຮົານີ້ ປະເພດຖົງທີ່ມີຂາຍກິໂລເທົ່າໃດ? ໂລ 30 ເຈັບເລີຍບໍ່? ບໍ່. ເຈົ້າ ແລະຄືພວກຂາສັ້ນ 38 ທຸກຂາ ຂາໂອ້ ທໍ່ກັນເລີຍແມ່ນບໍ່? ແລ້ວຄື ພວກປະເພດຂາໝູ ແມ່ນຫຍັງປະ ຊີ້ນສົດຄືຖືກກວ່າເນາະ. ໂອ້ ສອງຊັ້ນ ອັນນີ້ສາມຊັ້ນ ສາມຊັ້ນ 38 ອັນນີ້ສີ່ຊັ້ນ ສອງຊັ້ນ. ໂອ້ຍ ມີຮ້ານ ມີຮ້ານຢູ່ທາງໜ້າ ເຈົ້າ ໂອ້ຍ ສີ່ຊັ້ນ ດຽວພຸ້ນຍັງຍ່າງໄປຫາ. ໃນຕອນນີ້ເຮົາຈະ ເຈົ້າ ດຽວໆ ຍັງຢາກກິນໝູເທົ່າໃດ? ບໍ່ແມ່ນຂາໝູ ເປັນ ໄປເຮັດຕົ້ມປຽກເຂົ້າ ຕົ້ມປຽກເຂົ້າ. ຂາໝູນີ້ ຂາໝູນີ້ຂາໝູ ຖືວ່າລາຄານີ້ແຕກຕ່າງກັນ. ເຈົ້າ ແມ່ນແລ້ວ. ຊີ້ນໝູສາມຊັ້ນນີ້ກໍແຕກຕ່າງກັນເນາະ ໝູສອງຊັ້ນຈິງໆ. ເຈົ້າ ເຈົ້າ ສາມາດມາໄດ້. 7 ໂມງເຊົ້າມາຈັກໂມງ ຊີ້ນໝົດກ່ອນໄດ້ຈັ່ງໃດ? 8 ໂມງ. ໂອ້ 8 ໂມງແລງ. 8 ໂມງແລງ. ເຈົ້າ ເພື່ອຄົນທີ່ຍັງກັບມາຊ້າ. ດຽວຈັກໜ້ອຍເພິ່ນກໍຂາຍເບິດແລ້ວ ເພິ່ນກໍ ອັນແບບວ່າພວກຮ້ານອາຫານ ໄດ້ມາຊື້ນຳເອື້ອຍບໍ່ ຫຼືວ່າມີແຕ່ບຸກຄົນ ແບບພວກຮ້ານອາຫານ ແປ້ງ ແກັດ ມີແຕ່ບຸກຄົນທີ່ໄດ້ມາຊື້? ໂອ້ ເຈົ້າ ເຈົ້າ ໃຜທີ່ສົນໃຈມາແວະຮ້ານເພິ່ນໄດ້ເດີ ຢູ່ທີ່ຕະຫຼາດສີວິໄລ. ເອົາເປັນວ່າໃນຕອນນີ້ພວກເຮົາຕ້ອງຂໍຂອບໃຈຫຼາຍໆ. ຂອບໃຈ. ໝາກໄມ້ເດີ ໝາກນັດກໍມີ ໝາກກ້ຽງກໍມີ ແອັບເປິ້ນກໍມີ ໝາກແຕງກໍມີ. ເຈົ້າອອກຊະ ໂລໜຶ່ງ 12 ຂີດ. ບໍ່ຄືນະ. ເຈົ້າ ວ່າຈັ່ງໃດ? ຈັ່ງເຈົ້າອີກຕ້ອງຍຸລໍ້ ມັນຈຶ່ງຊິຄື. ລຸກມາ ລຸກມາ ໄປນັ່ງຢູ່ພຸ້ນ. ເຈົ້າຊິລັກໝາກຂາມໜ່ວຍໜຶ່ງວ່າຊິ ລັກໝາກຂາມ ແມ່ນແລ້ວ ໄດ້ຈະແມ່ນໝາກຂາມຂໍ້ດຽວ. ຂໍ້ດຽວຢູ່ໃສ ບັກຫຼາຍຂໍ້ ໜຶ່ງ ສອງ ສາມ ສີ່ ຫ້າ. ເນາະ ມາໃໝ່ລະມຸກເພິ່ນ. ແລະຕອນນີ້ເນາະ ພວກເຮົາສອງຄົນຍັງຄົງຢູ່ໃນຕະຫຼາດສີວິໄລຢູ່ ແລະຢູ່ໃນໂຊນຂອງຮ້ານຂາຍໝາກໄມ້. ຮ້ານຂາຍໝາກໄມ້ເນາະ ແມ່ນແລ້ວ ກໍຊິມີຫຼາຍປະເພດເນາະ. ໃນຕອນນີ້ມາທຳຄວາມຮູ້ຈັກເນາະ ກັບເຈົ້າຂອງຮ້ານເພິ່ນເລີຍດີກວ່າເນາະ. ສະບາຍດີ. ຮູ້ສຶກວ່າໜຸ່ມເອກຫັ້ນນະ ຄັນອັນຮ້ານໃດທີ່ວ່າມີຜູ້ສາວນະ ແລ່ນໄປໄວໆ. ມັນບໍ່ແມ່ນ ມັນເປັນສັນຊາດຕະຍານ. ເຈົ້າ ຕອນນີ້ມາທັກທາຍກັນກ່ອນ. ເຈົ້າ ສະບາຍດີ. ສະບາຍດີນະ. ດຽວນີ້ແນະນຳຕົວ ແນະນຳຊື່ໃຫ້ກັບທ່ານຜູ້ຊົມໄດ້ຮູ້ຈັກເລີຍເຈົ້າ. ຊື່ປານ້ອຍເນາະ. ເຈົ້າເນາະ ເພິ່ນວ່າ ປານ້ອຍ ປານ້ອຍ ປາໃຫຍ່ເນາະ ປານ້ອຍ. ປານ້ອຍ ປາໃຫຍ່ຢູ່ບ້ານນີ້ນະ. ຄັນຊິຊື້ເດີ ເອື້ອຍລາວ ເອື້ອຍລາວບອກວ່າ ເອົາເລີຍ ເອົາເລີຍ ຢູ່ນ້ອງໃສ່ຂະໜາດ. ເອົາເລີຍ ເອົາເລີຍ. ຄວາມຈິງຫັ້ນມີເອື້ອຍຂາຍນຳໃດ ແຕ່ເອື້ອຍເພິ່ນວ່າ ເອົາເລີຍນ້ອງ ເອົາເລີຍ. ເວລາເຮົາເຂົ້າໄປ ບໍ່ແມ່ນ ເຮົາບໍ່ໄດ້ຈັ່ງຊັ້ນນະ ເອົາເລີຍ ເອົາເລີຍນ້ອງ ດຽວເອື້ອຍໄປຊື້ເຄື່ອງໃນຕະຫຼາດກ່ອນວ່າຊັ້ນ. ປະມານນັ້ນ ເນາະ. ອັນນີ້ຕອນນີ້ເຮົາຊິມາຖາມເຖິງສຳພາດລາຄາຂອງໝາກໄມ້ເນາະ ວ່າຊິມີຂຶ້ນມີລົງແນວໃດ. ສຳພາດເຈົ້າຂອງຮ້ານກ່ຽວກັບລາຄາ ສຳພາດເພິ່ນ ລາຄາຂອງໄມ້. ບ້າຫວາ ບ້າຫວາ ບ້າຫວາ. ອັນກິໂລເທົ່າໃດ? 2 ຂີດໂລເທົ່າເຫັນນະ. ມື້ນີ້ໂລ 20 ພັນ. ໂອ້ ຕົວນີ້ມາໃໝ່ເລີຍແມ່ນບໍ່? ໝາກຈຽງເນາະ. ອໍ ເປັນໝາກຕະກຽງ. ໝາກຈຽງ. ນຶກວ່າໝາກຈຽງ. ເຈົ້າ ໜ້າເຈົ້າຄືເດ້ ຄືໝາກຈຽງ. ອັນນັ້ນແອັບໂປ້ງ ອັນນັ້ນ. ແລ້ວຕອນນີ້ຊິມີ ແລ້ວຄືໝາກຂາມນີ້ໂລເທົ່າໃດ? ໂອ້ ໂລ 28 ເນາະ. ໂລ 28. ແລ້ວປະເພດຄືໝາກນັດ ແອັບປອກ ແອັບເປິ້ນ ນັດມັນມີຫຼາຍລາຄາຂ້າງຫຼັງ. ໂອ້ ໜ່ວຍບັກໃຫຍ່. ອັນນີ້ແມ່ນຮ້ານດຽວກັນເດີທ່ານຜູ້ຊົມເນາະ ເພິ່ນແບ່ງອອກເປັນສອງໂຊນ. ແມ່ນແລ້ວ ໝາກມັງກອນກໍມີເນາະ. ໂລເທົ່າໃດຕົວນີ້? ຕົວນັ້ນຂາຍເປັນໜ່ວຍ. ອັນນີ້ 10 ພັນກີບ. ອັນນີ້ໜ່ວຍ 10 ພັນ ແລ້ວມັງກອນໂລ? 12 ພັນ. ມັງກອນໂລ 12 ພັນ. ເນາະ. ໝາກໂມ 12 ບວກ 12 ເປັນເທົ່າໃດ? 24. ຖືວ່າຮ້ານເຮົານີ້ມາເປີດແຕ່ຕອນຈັກໂມງ? ເປີດແຕ່ເຊົ້າເລີຍ ແຕ່ເຊົ້າ. ເປີດແຕ່ເຊົ້າ 6 ໂມງເຊົ້າເລີຍບໍ່ ຫຼື 5 ໂມງເຊົ້າ? ປະມານ 6 ໂມງເຄິ່ງ. ອໍ ປະມານ 6 ໂມງ. ນ້ອງສົນໃຈຊິມາເປີດຮ້ານໃສ່ເພິ່ນບໍ່ເອ? ແນ່ນອນຢູ່ແລ້ວ ນັ້ນນະ ເປັນງານຖະໜັດ. ຕ້ອງຖາມເອື້ອຍເພິ່ນກ່ອນເດີ ເອື້ອຍເພິ່ນຢືນເບິ່ງຢູ່. ຄັນວ່າມີຫຍັງໄປໃນຕະຫຼາດເຊົ້ານະ ຍິນດີຕ້ອນຮັບ ເພາະວ່າຂ້ອຍຍູ້ລໍ້ຢູ່ຫັ້ນ. ຊິຍິນດີຍູ້ລໍ້ໄວ້ໃຫ້. ຈ້າງຟຣີບໍ່ເປັນຫຍັງ ເຈົ້າເນາະ. ໃຜທີ່ວ່າຢາກຊື້ໝາກໄມ້ ຫຼືວ່າກາຍໄປແຖວເສັ້ນທາງສີວິໄລນີ້ ກໍສາມາດມາແວ່ທີ່ຮ້ານນ້ອງປານ້ອຍໄດ້ເນາະ. ເພິ່ນຂາຍໝາກໄມ້ຕັ້ງແຕ່ຕອນເຊົ້າຈົນຮອດຈັກໂມງຕອນແລງ? ປະມານ 8 ໂມງເຄິ່ງຕອນແລງ. 8 ໂມງເຄິ່ງຕອນແລງເນາະ. 6 ໂມງເຊົ້າຫາ 8 ໂມງເຄິ່ງຕອນແລງ. ສົນໃຈກໍມາຊື້ຊ່ອຍເພິ່ນໄດ້. ເພິ່ນຕອນນີ້ກໍເປັນມື້ທີ່ວ່າມື້ພັກເນາະ ທີ່ວ່າເຮົາມາ ຢາກຮູ້ວ່າຕອນນີ້ຍັງຮຽນຢູ່ຫວາ? ຍັງຮຽນຢູ່. ໂອ້ ເພິ່ນວ່າໃຊ້ເວລາວ່າງເປັນປະໂຫຍດ. ບໍ່ຖາມເບີໂທບໍ່ເອ? ບໍ່ ໄດ້ແລ້ວ. ໂອ້ຍ ຢ່າວ່າຊັ້ນ ຂໍກັນຮຽບຮ້ອຍ. ເອົາໄວ້ຫຼັງໄມທ່ານຜູ້ຊົມ. ເຈົ້າເນາະ ເປັນວ່າຕອນນີ້ກໍຕ້ອງຂໍຂອບໃຈປານ້ອຍຫຼາຍໆເດີ. ຂອບໃຈຫຼາຍເດີ. ເຈົ້າ ຂອບໃຈ. Pulling up curbside in your car. What a sight you are. Think I know somewhere we can park after dark. Souping up with the top down and got the city on lockdown. Drive by in the low ride, hands high when we fly by. System up with the top down and got the city on lockdown. Drive by in the low ride, hands high when we fly by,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  fly by. Girl, it's time to let you know I'm down if you wanna go. We can take it nice and slow. We got until tomorrow. You can't style, you can't flow. We got ເນາະ ຫຼັງຈາກທີ່ວ່າໄດ້ຊົມກັນ ເປັນຈັ່ງໃດເອື້ອຍໂດລີ ໄດ້ເຮັດຂະໜົມຈັ່ງໃດເປັນບໍ່? ເບິ່ງເຂົາເຈົ້າເຮັດອັນທີ່ວ່າເອົາແກ້ວອັນລິ້ງໆຫັ້ນນະ ກໍຄືຊິງ່າຍເດ້ ແຕ່ວ່າໄປເຮັດຕົວຈິງທ່ານຜູ້ຊົມ ມັນບໍ່ແມ່ນເລື່ອງງ່າຍເລີຍເນາະ. ໂອ້ ກວ່າທີ່ມັນຊິເປັນແຜ່ນບາງໆ ແລ້ວກໍໄປຈືນຢູ່ທີ່ອັນໝໍ້ນ້ຳມັນ. ແມ່ນແລ້ວ ເຈົ້າ ແຕ່ວ່າເຮົາໄດ້ໄປລັກສຳພາດເພິ່ນວ່າ ອັນເວລາກວ່າຊິມາເຮັດເປັນນີ້ ເພິ່ນວ່າໃຊ້ເວລາຫຼາຍປີໄດ໋ ເຮົາໄດ້ໄປຮຽນປຸງແຕ່ງອີ່ຫຍັງຫຼາຍໆຢ່າງເນາະ ກວ່າຈະມາເປັນພໍ່ຄ້າແບບນີ້ໄດ້. ແຕ່ວ່າໜ້າຈະເອງນີ້ຄືຊິແມ່ນຫຼາຍສິບປີກວ່າຊິເປັນເນາະ. ເພາະວ່າເອື້ອຍໂດລີນີ້ມາເຮັດບາດດຽວບໍ່ເປັນ ເບິ່ງອອກແລ້ວວ່າອາຊີບທີ່ວ່າເໝາະສົມກັບລາວກໍຄືສານແຕະເທົ່ານັ້ນ. ເອົາເປັນວ່າມື້ໜ້າເດີ ອາທິດໜ້າເດີ ຊິພາໄປສານແຕະໃຫ້ເບິ່ງເນາະ. ໃຜທີ່ວ່າຢູ່ໃກ້ແຖວຕະຫຼາດສີວິໄລ ຫຼືວ່າຢາກຮູ້ວ່າຕະຫຼາດສີວິໄລນັ້ນມີສິນຄ້າອີ່ຫຍັງແດ່ ສາມາດໄປແວະໄປຊົມໄປຊື້ໄດ້ເນາະ ຫຼາຍໆຢ່າງເນາະ. ແລ້ວກໍຊິມີຂະໜົມແບບແຊບຊ້ອຍເນາະ ແລ້ວມື້ນັ້ນກໍໄດ້ຢືມເງິນເອື້ອຍໂນລີຊື້ນ້ຳກິນ. ຍັງບໍ່ໃຊ້ປານນີ້ ເນາະ ບໍ່ຈັກເຂົ້າບໍ່ຈັກນ້ຳວ່າຊັ້ນ ເອື້ອຍໂນລີຈ່າຍກ່ອນເລີຍຊິໃຊ້ວ່າຊັ້ນ ປັດຈຸບັນນີ້ຍັງບໍ່ໄດ້ຄືນ ລວມເປັນຍອດເງິນ ຫຼາຍເຕີບ. ເນາະ ໃນຕອນນີ້ກໍຖືວ່າໄດ້ຊົມກັນໄປແລ້ວ. ແມ່ນແລ້ວ ແຕ່ວ່າໜ້າເສຍດາຍໃນອາທິດນີ້ເນາະ ເວລາຂອງພວກເຮົາກໍພຽງແຕ່ 30 ນາທີ ສັ້ນໜ້ອຍດຽວວ່າຊັ້ນຊະ ເສຍດາຍ. ຕອນນີ້ຊິສົ່ງເອກໄປເກົາຫຼີ ຍີ່ປຸ່ນກ່ອນເນາະ. ຍັງຖ່າຍຢູ່ ໄປສົ່ງຊື້ປີ້ຍົນ. ເອົາເປັນວ່າທ່ານຜູ້ຊົມທ່ານໃດທີ່ວ່າຕິດຕາມລາຍການຂອງພວກເຮົາ ສີສັນຕະຫຼາດລາວ ກໍຢ່າລືມຕິດຕາມແບບນີ້ເປັນປະຈຳທຸກໆວັນເສົາ ເວລາເກົ່າເວລາເດີມ. ແລະກໍທີ່ສຳຄັນ ຖ້າຫາກວ່າໃຜທີ່ວ່າຢາກຕິດຕາມຄວາມເຄື່ອນໄຫວຂອງເຮົາ ສາມາດຕິດຕາມໄດ້ທີ່ເຟສບຸກເນາະ ສີສັນຕະຫຼາດລາວ ຫຼືວ່າເປັນແຟນເພຈຂອງພວກເຮົາເນາະ ສາມາດຕິດຕາມໄດ້ ເຂົ້າໄປເລີຍ ສີສັນຕະຫຼາດລາວ ໄປກົດໄລລາຍການເຮົາຫຼາຍໆ ເດີ. ຫຼືວ່າບໍລິສັດຫ້າງຮ້ານໃດທີ່ຊົມລາຍການຂອງເຮົາຢູ່ ສົນໃຈຢາກໂຄສະນາຢູ່ທີ່ທາງລາຍການຂອງເຮົາ ກໍສາມາດຕິດຕໍ່ເບີໂທລະສັບຕາມທີ່ທ່ານເຫັນໄດ້ວ່າຊັ້ນຊະ. ສຳລັບອາທິດນີ້ຕ້ອງຂໍຂອບໃຈນຳທຸກໆສະຖານທີ່ ບໍ່ວ່າຈະເປັນໂຮງແຮມແລ້ວ ໂຮງແຮມດວງປະເສີດ ເຈົ້າ ແລ້ວກໍນອກຈາກນັ້ນກໍຊິມີ ຮ້ານຫຍັງ? ຮ້ານເສື້ອຜ້າ ຮ້ານເສື້ອຜ້າແບງໆນັ້ນເອງ ເສື້ອຜ້າແບງໆເນາະ ແບງໆ ແລ້ວກໍສຸດທ້າຍແມ່ນຕະຫຼາດສີວິໄລເນາະ. ສຳລັບອາທິດນີ້ພວກເຮົາສອງຄົນລາທ່ານຜູ້ຊົມໄປກ່ອນ. ດຽວ ຢ່າຟ້າວ ກ່ອນຊິລາດີ ເຮົາເອົາເສື້ອໄປສົ່ງເພິ່ນກ່ອນ. ເຮົາຮູ້ສຶກວ່າບໍ່ເປັນໂຕຂອງຕົວເອງເລີຍ ໃຜຍ່າງກາຍໄປກາຍມາ ນີ້ມັນມາແຕ່ໃສ. ຕອນນີ້ພວກເຮົາສອງຄົນ ເອກ ພ້ອມດ້ວຍໂນລີເນາະ ລາທ່ານຜູ້ຊົມໄປກ່ອນ ແລ້ວພົບກັນໃໝ່ໃນອາທິດໜ້າ. ສະບາຍດີ ສະບາຍດີ. Show